ໃສ່ເບິ່ງ ເຮົາໃສ່ ເຮົາຊິມເບິ່ງ ພໍດີ ເຮົາກໍເອົາ ພໍດີ ເຮົາກໍຕື່ມນ້ຳຕານໄດ້ເນາະ. ຕໍ່ໄປກໍຊິໃສ່ກະປິເດີ ກະປິເນາະ ໃສ່ປະມານນີ້ ຕານກົດຈັກໜ້ອຍ ໃສ່ນ້ຳຕານເນາະ ນ້ຳຕານນີ້ຊິເອົາໄປໃສ່ຕອນເຮົາຊາວໃສ່ ມັນກໍຫວານຢູ່ ມັນກໍນັວຢູ່ ແຕ່ວ່າໃສ່ນ້ຳຕານໜ້ອຍຢູ່ ໃສ່ເນາະ ເອົາຄຸນຊິ ມັນກໍແບ່ງໄປສອງສ່ວນ ເອົາກິນເລີຍ ຕົວນີ້ປາແດກນະ ມື້ນະ ບໍ່ໄດ້ເອົາມາທຸກນະ ເບິ່ງເຂົາຈະເອົາເດັດເດີ ແລ້ວກໍ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ Channel ລູກສາວຫຼ້າເດີ. ຫ່າງຫາຍຈາກການເຮັດຄລິບໄປດົນເນາະ ເພາະວ່າມີຕິດພາລະກິດໜ້ອຍໜຶ່ງເນາະ ແລະ ມື້ນີ້ຊິມາເຮັດຄລິບ ມາເຮັດຄລິບກິນເນາະ ກິນຢ່າງດຽວ. ເຮົາໄປຕິດຕາມເບິ່ງກັນເລີຍ. ເຮົາຊິມາເຮັດເຂົ້າປຸ້ນຊາວນ້ຳປາແດກເນາະທຸກຄົນ ຫຼືວ່າຂະໜົມຈີນຊາວນ້ຳປາຮ້າເນາະ. ເຮົາຊິມາເຮັດກິນລອງເບິ່ງເນາະ ເຫັນເຂົາເຈົ້າກິນກໍແຊບເນາະ. ອຸ້ຍ ກ່ອນອື່ນເຮົາຊິມາຕົ້ມນ້ຳປາແດກຊະກ່ອນເນາະ ໃສ່ນ້ຳລົງໄປປະມານໜຶ່ງເນາະທຸກຄົນ. ແລ້ວເຮົາກໍເອົາປາແດກລົງໄປ. ຕາມດ້ວຍປາແດກ ປາແດກນີ້ຊິໃສ່ປະມານສອງບ່ວງ ສອງບ່ວງຈອງເນາະທຸກຄົນ. ໃຜມັກເຂັ້ມຂຸ້ນກໍໃສ່ເຂັ້ມຂຸ້ນໄດ້ເດີ ແຕ່ອັນນີ້ເຮົາບໍ່ມີສູດຕາຍຕົວເນາະ ຄືວ່າເຮົາໃສ່ແລ້ວເຮົາກໍຊິມເບິ່ງ ຖ້າວ່າພໍດີແລ້ວເຮົາກໍເອົາເລີຍ ຖ້າວ່າບໍ່ພໍດີເຮົາກໍຕື່ມ ສາມາດຕື່ມໄດ້ອີກເນາະ. ຕໍ່ໄປກໍຊິໃສ່ກະປິເດີທຸກຄົນເດີ ກະປິເນາະ. ໃສ່ປະມານນີ້ ຖ້າໃຫ້ຟົດຈັກໜ້ອຍ. ແລ້ວກໍນ້ຳຕານເນາະ ນ້ຳຕານນີ້ຊິເອົາໄປໃສ່ຕອນເຮົາຊາວກໍໄດ້ ຫຼືວ່າຊິໃສ່ຕອນເຮັດນ້ຳປາແດກກໍໄດ້ເນາະ ແຕ່ວ່າເຮົາມັນຊິໃສ່ຕອນເຮັດນ້ຳເລີຍເນາະ ມັນຈັ່ງບໍ່ໄດ້ມີຕອນນ້ຳຕານ ແລະ ມັນກໍຊິບໍ່ໄດ້ຖ້າດົນເນາະ. ກໍໃສ່ຜົງນົວໄປນິດໜຶ່ງ ນີ້ຈ້າ. ຫຼັງຈາກນັ້ນເຮົາກໍຖ້າໃຫ້ນ້ຳມັນຟົດ ມັນຟົດ ຂ້ຽວໜ້ອຍໜຶ່ງເນາະທຸກຄົນ ຂ້ຽວໃຫ້ມັນນິດໜຶ່ງ ແລ້ວເຮົາກໍຈັ່ງປົງເນາະ. ກໍຊິໄດ້ປະມານນີ້ນະທຸກຄົນ. ຫຼັງຈາກນັ້ນເຮົາກໍມາຕອງ ຕອງເອົາແຕ່ນ້ຳມັນ. ຕອງໃສ່ຖ້ວຍກ່ອນ. ດຽວຂໍອະນຸຍາດນະຮະ ນະຮະ. ໂອ້ ກິ່ນຫອມມາເລີຍ ຫອມມາກໆ. ຊິຕ້ອງເອົາແຕ່ນ້ຳມັນເດີທຸກຄົນເດີ ເພາະວ່າຕອນມັນຊິມີກ້າງມີຫຍັງປົນຢູ່ນຳ ເຮົາຊິບໍ່ໄດ້ເອົາ. ຊິໄດ້ປະມານນີ້. ຕອນນີ້ເຮົາກໍຊິເອົາເຂົ້າປຸ້ນທີ່ເຮົາກຽມໄວ້ແລ້ວມາຊາວກັບນ້ຳປາແດກທີ່ເຮົາຕົ້ມໄວ້ເດີທຸກຄົນ. ຕຽມລວກ ເອົາເຂົ້າປຸ້ນລົງໄປກ່ອນເລີຍເນາະ ເລີ່ມແລກ ຫຼືວ່າໃຜຊິເອົານ້ຳລົງໄປກ່ອນກໍໄດ້ເນາະ ແລ້ວແຕ່ສະດວກ ແຕ່ເຮົານີ້ຊິເອົາເຂົ້າປຸ້ນລົງກ່ອນເລີຍ. ເອົາເຂົ້າປຸ້ນລົງໄປ ແລ້ວກະຕາມດ້ວຍນ້ຳປາແດກ ນ້ຳປາແດກທີ່ເຮົາຕົ້ມໄວ້ເນາະ ເຮົາກໍໃສ່ກະປຸກມາ. ສຳລັບໃຜຢາກລວກຜັກແນວອື່ນ ໃສ່ກະປຸກມາ ໃສ່ນ້ຳລວກໄດ້ເດີທຸກຄົນ. ກິນຢູ່ຮ້ານ ໃນສວນເຮົາມີແຕ່ຜັກບົ້ງເນາະ ເຮົາກໍເລີຍລວກແຕ່ຜັກບົ້ງໃສ່. ສຳລັບນ້ຳປາແດກນີ້ແມ່ນເຮົາຊິຖອກລົງໄປເບິດເລີຍນະທຸກຄົນ ແບບວ່າໃຫ້ເຂົ້າປຸ້ນນັ້ນລອຍໃນນ້ຳເລີຍຫັ້ນນະ ມັນຈັ່ງແຊບ ມັນຈັ່ງເປັນຕາກິນ. ອັນນີ້ຄືກ້ອຍໃສ່ຊາມເລີຍ ເພາະວ່າຖ້າກ້ອຍໃສ່ຖ້ວຍນີ້ມັນຊິລົ້ນ. ເຂົ້າປຸ້ນເຮົາຂ້ອນຂ້າງຫຼາຍ ເພາະວ່າຊື້ເຂົ້າປຸ້ນມາໂລໜຶ່ງ. ມາເປີດຮ້ານເນາະ ເປັນຮ້ານນ້ອຍໆ. ດຽວຊິໃຫ້ ເອົານ້ຳປາແດກລົງແລ້ວ ເຮົາກໍຕາມດ້ວຍຜັກ ຜັກທີ່ເຮົາຕົ້ມໄວ້ ເນາະທຸກຄົນ. ຕອນແລກໆ ອັນນີ້ຄືຮ້ານ ຂຽວໆຢູ່ໃດ ຂອງເຮົາເນາະ ແບບວ່າເຮົາປະໄວ້ເຫິງໆ ເປັນຮ້ານນ້ອຍໆ ສັກກະເປີດ ມັນກໍຊິອອກສີແບບນີ້ ເລີ່ມ ກໍຍັງບໍ່ມີເຄື່ອງຫຼາຍປານໃດ ແຕ່ກໍຢ່າມັນແຊບຄືກັນ. ເຮັດເລັບເຈວກັບຕໍ່ຂົນຕາ ເອົາຜັກລົງໄປ ແລ້ວກໍຕາມ ມື້ນີ້ເຮົາຊິເອົາມາກິນຢູ່ນີ້ ກິນຢູ່ຮ້ານໃໝ່. ໝາກເຜັດນີ້ແນະນຳໃຫ້ເປັນໝາກເຜັດຂົ້ວເດີທຸກຄົນ. ຖ້າສົມມຸດວ່າໃຜຢາກເຮັດກິນຫັ້ນນະ ໝາກເຜັດຂົ້ວນີ້ແມ່ນແຊບທີ່ສຸດ ແລ້ວກໍມັນຊິເຂົ້າກັນດີເນາະ ໝາກເຜັດຂົ້ວຄືໝາກເຜັດຂົ້ວ. ແລ້ວກະຕາມດ້ວຍເມັດໝາກກະຖິນ ເຮົາມີໜ້ອຍໜຶ່ງເນາະ. ອັນນີ້ຄືເມັດໝາກກະຖິນນີ້ຊິໃສ່ຕອນທີ່ເຮົາຊາວແລ້ວກໍໄດ້ເດີທຸກຄົນ ແຕ່ວ່າເຮົາຊິໃສ່ຕອນນີ້ເລີຍ ແລ້ວກະຊາວ ຊາວ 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 ມັນຈັ່ງເຂົ້າກັນ. ຂໍອະນຸຍາດໃຊ້ມືເດີ. ລອງເບິ່ງວ່າມັນຊິແຊບ ເຄັມນະ. ເຂົ້າປຸ້ນຊາວນ້ຳປາແດກ ຢູ່ດີນີ້ເອງ. ຕອນກິນຮູ້ຈັກກັນ ເຂົ້າປຸ້ນນຳປາແດກຄືກັນຫັ້ນແຫຼະເຮີ້ຍ. ແມ່ນເຂົ້າປຸ້ນນຳປາແດກຕ່າງຫາກເດ້. ເອີ ເຂົາຂາຍຫັ້ນເດ້. ແຊບໃດ ແລ້ວ ແລ້ວທຸກຄົນ ມາກິນນຳກັນເດີ. ໝູ່ເພິ່ນບໍ່ຢາກເຂົ້າກ້ອງນຳເນາະທຸກຄົນ ມື້ນີ້ຊິໄດ້ເຂົ້າກ້ອງຄົນດຽວ. ມາກິນເຂົ້າປຸ້ນນຳກັນເດີທຸກຄົນເດີ ແຊບໆ ນົວປາແດກຄັກອີ່ເດ. ແລະຄລິບນີ້ກໍຊິຂໍປິດໄວ້ສ່ຳນີ້ກ່ອນເດີທຸກຄົນ ຊິຂໍຕົວໄປກິນເຂົ້າປຸ້ນກ່ອນ. ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ແດ່ເດີ. ບາຍບາຍ. ມັນກະຫວານຢູ່ ມັນກະນົວຢູ່ ແຕ່ວ່າໃສ່ນ້ຳຕານມັນໜ້ອຍຢູ່. ແຊບເນາະ. ເອົາເຂົ້າປຸ້ນໃສ່ອີກ. ເບິດບໍ່? ແບ່ງເຮີ້ຍຕ້ອງ ຊວນນ້ອງມາກິນເລີຍ. ເຮີ້ຍ ນົວໄດ້ປາແດກນະ. ມື້ນີ້ລະ ບໍ່ໄດ້ເອົາໄມ້ທູເດ້. ເອົາຫຍັງກໍເອົານະລິ ແຊບ. ຈະກູແຊບຊື່ໆ ຈັ່ງບໍ່ເອົາ. ເອີ ສົມມຸດວ່າເອົາລົງອີກນີ້ນະ. ແຊບອີກແລ້ວ ແຊບແບບນີ້ແຫຼະ. ບໍ່ໄດ້ເຮັດຫວານເດ້ ກູ ຫວານ ທາງນີ້ກໍຍັງຫວານ ໃສ່ນ້ຳຕານໜ້ອຍໜຶ່ງ. ນີ້ເດ້ ເອີ ບໍ່ນ້ຳຕານນະ. ໂອ້ຍ ນົວກໍນົວ ຊ່ຳນີ້ແຫຼະ. ເຮົາຊິມາກິນທີ່ບ່ອນນ້ອງອ້ອຍ. ມັນກໍແຊບສ່ຳນີ້ແຫຼະ. ແຕ່ມັນຢາກເຄັມ. ແຊບແລ້ວມັນນົວ. ໜ້າຊິນ້ຳຕານ. ຄົນອື່ນເຮັດກໍຄືຕ້ອງເຮັດຂາວຢູ່ແລ້ວ ມັນຕ້ອງນົວປາແດກກັນຫັ້ນແຫຼະ. ມັນຂາວນ້ຳປາຫຼ້າເດ້. ເຊື່ອໝາກກະຖິນຫຼາຍໆ. ໃສ່ຜັກຫຼາຍໆເນາະ. ກູຊິເບິ່ງຜັກກາດຈອກມັນເປັນເດີ. ມັນຕະຫຼາດ. ມັນເຜັດ ແລ້ວກໍມັນນົວນະ. ເອົາ ມັນຄືບໍ່